ກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດປີ 2025 ແລະ ທິດທາງແຜນການປີ 2026 ຂອງກອງບັນຊາການ ປກສ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ນີ້ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຄາລາໂຊ ລຸຍບົວທອງ ເລຂາຄະນະບໍລິຫານງານພັກເມືອງໄຊບູລີ, ທ່ານພັນໂທ ສີຫາລາດ ວໍລະທຳນຽມ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ, ທ່ານພັນໂທ ເກດສະໝອນ ແກ້ວສະຫງ່າ ຫົວໜ້າກອງບັນຊາການ ປກສ ເມືອງໄຊບູລີ, ຫົວໜ້າພະແນກ, ຮອງພະແນກ, ພະນັກງານກໍ່ສ້າງຮາກຖານການເມືອງ ປກສ ກຸ່ມບ້ານ, ນາຍບ້ານ 52 ບ້ານເຂົ້າຮ່ວມ. ພັນໂທ ຕອງໄທ ຈັນແພງວົງ ຮອງຫົວໜ້າກອງບັນຊາການ ປກສ ເມືອງ ໄດ້ສະຫຼຸບສັງລວມໂດຍຫຍໍ້ໃນໄລຍະ 1 ປີຜ່ານມາ ກ່ຽວກັບບັນຫາຄວາມບໍ່ສະຫງົບທາງດ້ານການເມືອງ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ, ຍັງມີກຸ່ມຄົນບໍ່ຫວັງດີ ຍັງໄດ້ສືບຕໍ່ເຄື່ອນໄຫວມ້າງເພທຳລາຍດ້ວຍຫຼາຍຮູບການ ເຊັ່ນ ລັກຊັບ, ສໍ້ໂກງຊັບພົນລະເມືອງ, ມົ້ວສຸມຕາມຮ້ານບັນເທີງ, ການຄ້າຂາຍຢາເສບຕິດ, ມົ້ວສຸມດື່ມນ້ຳກະທ່ອມ, ຢາສູບໄຟຟ້າ, ກຸ່ມແກ້ງນັກເລງອັນຕະພານ, ຂີ່ລົດໃຊ້ສຽງດັງຕາມທ້ອງຖະໜົນ ແລະ ອື່ນໆ. ພ້ອມນັ້ນຍັງໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍວາລະແຫ່ງຊາດແກ້ໄຂຢາເສບຕິດ, ເຊິ່ງໄດ້ສຸມໃສ່ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ ຕິດພັນກັບວາລະແຫ່ງຊາດແກ້ໄຂຢາເສບຕິດ, ແນໃສ່ຈັດຕັ້ງປະຕິບັດບັນດາຄຳສັ່ງຕ່າງໆຂອງຂັ້ນເທິງວາງອອກໃຫ້ເປັນຮູບປະທຳ. ເມືອງໄຊບູລີມີ 52 ບ້ານ, ມີ 765 ໜ່ວຍ, ມີ 17,945 ຫຼັງຄາເຮືອນ, ມີ 11,843 ຄອບຄົວ, ມີພົນລະເມືອງທັງໝົດ 71,792 ຄົນ, ຍິງ 3,612 ຄົນ, ຍິງ 36,012 ຄົນ, ອາຍຸ 15 ປີຂຶ້ນໄປມີ 51,073 ຄົນ, ຍິງ 26,185 ຄົນ. ສຳມະໂນເອເລັກໂຕນິກໄດ້ປ້ອນຂໍ້ມູນສຳເນົາສຳມະໂນເຂົ້າໃນລະບົບ PIM ໄດ້ທັງໝົດ 32 ບ້ານ, ມີ 8,396 ຄອບຄົວ, ຈຳນວນພົນລະເມືອງທັງໝົດ 50,244 ຄົນ, ຍິງ 24,821 ຄົນ. ໃນ 1 ປີ ຄະດີເກີດຂຶ້ນທັງໝົດ 10 ລາຍ, ກັກຜູ້ຖືກຫາໄດ້ 16 ຄົນ, ຄະດີພວມດຳເນີນມີສີ່ລາຍ, ຜູ້ຖືກຫາຫົກຄົນ, ສົ່ງແຂວງມີຫົກລາຍ, ຜູ້ຕ້ອງຫາ 16 ຄົນ, ສຶກສາອົບຮົມມົ້ວສຸມຢາເສບຕິດມີ 33 ຄົນ, ຍິງຫ້າຄົນ, ຂຶ້ນບັນຊີເປົ້າໝາຍທີ່ພົວພັນຢາເສບຕິດມີ 1,200 ຄົນ, ຍິງ 36 ຄົນ, ເປົ້າໝາຍລາຍກາງແປດຄົນ, ເປົ້າໝາຍລາຍນ້ອຍ 93 ຄົນ, ຍິງແປດຄົນ, ເສບ 1,099 ຄົນ, ຍິງ 28 ຄົນ, ຍຶດຂອງກາງຢາເສບຕິດໄດ້ປະເພດຢາບ້າ 427,772 ເມັດ, ຄໍລາເຈນ 11 ຊອງ, ໃບກະທ່ອມໃບສົດຈຳນວນ 1 ກິໂລກຣາມ ເທົ່າກັບ 10 ຖົງນ້ອຍ ແລະ ນ້ຳຢາດີໄອຝາແດງ 14 ກວດ, ທຳລາຍຕົ້ນກະທ່ອມໄດ້ 3,350 ຕົ້ນ. ຄະດີອາຍາເກີດຂຶ້ນທັງໝົດມີເຈັດເລື່ອງ, ມີ 14 ລາຍ, ຜູ້ຖືກຫາ 16 ຄົນ, ຍິງສອງຄົນ, ລັກຊັບພົນລະເມືອງມີໜຶ່ງເລື່ອງ ຫ້າລາຍ, ຜູ້ຖືກຫາເຈັດຄົນ, ຍິງສອງຄົນ, ທຳລາຍຊັບພົນລະເມືອງມີໜຶ່ງເລື່ອງ ສາມລາຍ, ຜູ້ຖືກຫາສາມຄົນ, ທຳຮ້າຍຮ່າງກາຍມີໜຶ່ງເລື່ອງ ສອງລາຍ, ຜູ້ຖືກຫາສອງຄົນ, ຊື້ຂາຍຊັບພົນລະເມືອງມີໜຶ່ງເລື່ອງ ໜຶ່ງລາຍ, ຜູ້ຖືກຫາໜຶ່ງຄົນ, ຄາດຕະກຳມີໜຶ່ງເລື່ອງ ໜຶ່ງລາຍ, ຜູ້ຖືກຫາໜຶ່ງຄົນ, ການເຮັດໃຫ້ຜູ້ອື່ນໄດ້ຮັບບາດເຈັບມີໜຶ່ງເລື່ອງ ໜຶ່ງລາຍ, ຜູ້ຖືກຫາໜຶ່ງຄົນ, ການປອມແປງເອກະສານບໍ່ຖືກຕ້ອງມີໜຶ່ງເລື່ອງ ໜຶ່ງລາຍ, ຜູ້ຖືກຫາໜຶ່ງຄົນ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງເລກທີ 1006/ປກສ ສຂ ລົງວັນທີ 21 ຕຸລາ 2025 ວ່າດ້ວຍການຖອນພະນັກງານກໍ່ສ້າງຮາກຖານການເມືອງ ທີ່ລົງຊຸກຍູ້ວຽກງານຈັດຕັ້ງວາລະແຫ່ງຊາດແກ້ໄຂຢາເສບຕິດປີ 2024 ຫາ 2025 ຈຳນວນເກົ້າສະຫາຍ. ໃນໂອກາດດັ່ງກ່າວ, ປະທານກອງປະຊຸມຍັງໄດ້ມີຄຳເຫັນໂອ້ລົມ ພ້ອມທັງເນັ້ນໃຫ້ນາຍ ແລະ ພົນຕຳຫຼວດທີ່ໄດ້ຮັບການມອບໝາຍໃນການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ຈົ່ງເອົາໃຈໃສ່ປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ, ເປັນແບບຢ່າງນຳໜ້າຂອງໜ້າທີ່ວຽກງານ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າ, ປັບປຸງອຳນາດການປົກຄອງຂັ້ນບ້ານໃຫ້ເຂັ້ມແຂງໜັກແໜ້ນ.